ສະຫວັດດີ ສະບາຍດີທ່ານຜູ້ຊົມ, ມື້ນີ້ໄວຊິພາທ່ານຜູ້ຊົມມາເບິ່ງພາບບັນຍາກາດງານບຸນຊ່ວງເຮືອໃນມື້ສຸດທ້າຍກັນເນາະ. ມື້ນີ້ກໍຖືວ່າຄົນມາຫຼາຍທີ່ສຸດເລີຍ. ນີ້ກໍຄືພາບບັນຍາກາດຂອງຄົນທີ່ວ່າມາຫຼິ້ນບຸນຊ່ວງເຮືອເນາະພີ່ນ້ອງ. ນີ້ກໍພາບບັນຍາກາດຕອນເພນ ເຂົາເຈົ້າກໍພາກັນພັກຜ່ອນກິນເຂົ້ານຳມື້ນີ້ເນາະ. ຢູ່ໃນນີ້ແມ່ນແຍ່ກັນຍ່າງເນາະ ຢູ່ໃນນີ້. ນີ້ກໍເປັນພາບບັນຍາກາດທີ່ຫຼາຍໆຄົນລໍຄອຍເນາະ ໃນໄລຍະເວລາ 3 ປີທີ່ວ່າບໍ່ໄດ້ຈັດງານເນາະ, ມາປີນີ້ຈັດກໍຍິ່ງໃຫຍ່ອະລັງການ. ຄົນກໍຫຼາຍໆ. ເບື້ອງນີ້ກໍອີກມຸມໜຶ່ງເນາະພີ່ນ້ອງ, ດຽວໄວຊິໃຫ້ເຫັນໃນມຸມສູງເນາະ. ອັນນີ້ໃຫ້ເບິ່ງພາບບັນຍາກາດທີ່ວ່າຄົນມາທ່ຽວງານບຸນນີ້ກ່ອນເນາະ. ຫຼັງຈາກທີ່ໃຫ້ເບິ່ງພາບບັນຍາກາດພາບລວມແລ້ວແຫຼະ ຈະພາພໍ່ແມ່ພີ່ນ້ອງໄປເບິ່ງການແຂ່ງຂັນເຮືອຊ່ວງເຮືອນັ້ນເອງ. ດຽວໃຫ້ເບິ່ງພາບມຸມສູງກ່ອນເນາະ. ຄົນຫຼາຍແຮງພີ່ນ້ອງ. ນີ້ກໍເປັນພຽງອີກພາກສ່ວນໜຶ່ງເນາະ ເພາະວ່າປີນີ້ເຂົາຈັດແຈງໃໝ່ ແລ້ວມັນກໍມີບ່ອນເລາະຫຼາຍວ່າຊັ້ນຊະ. ສະນັ້ນແລ້ວຄົນກໍກະແຈກກະຈາຍໄປ ແຕ່ໃນຄວາມເປັນຈິງຄົນຫຼາຍແຮງພີ່ນ້ອງ. ນີ້ເນາະ ດຽວໄວຊິຍ່າງໄປທາງນັ້ນເນາະ ແລ້ວກໍຊິພາພໍ່ແມ່ພີ່ນ້ອງໄປເບິ່ງການແຂ່ງຂັນເຮືອຊ່ວງເລີຍ. ເນາະ ຫອບເງິນມາໃສ່ກັນເລີຍ. ອາຈານໝໍ ອາຈານໝໍມາຈາກວຽງເນາະ ໝໍຂ້ອຍກໍດີ ບໍ່ໃຫ້ເຊື່ອທີ່ເວົ້າມາ ບໍ່ໃຫ້ເຊື່ອ ແຕ່ຢາກໃຫ້ລອງເນາະ. ສິບປາກເວົ້າບໍ່ທໍ່ມືເຖິງ ວ່າສິບມືເຖິງບໍ່ທໍ່. ໂອເຄ ມາຮອດໝ່ອງຊ່ວງເຮືອແລ້ວເນາະພີ່ນ້ອງ ແຕ່ບໍ່ເຫັນເຮືອໄໝ ຄົນບັງ. ປ່ອຍມາແລ້ວ 32 ສີພາຍ. ຖ້າວ່າລຳໃດເປັນຜູ້ຊະນະ ກໍຖືວ່າໄປຢືນຖ້າຊິງຊະນະເລີດ. ບໍ່ມີຢືນບໍ່? ພາຍຢ່າງດຽວ. ເອົາ ພາຍກໍພາຍ ໄປກໍໄປ ຍາວກໍຍາວ ເຂົ້າກໍເຂົ້າ. ລະຫວ່າງທາງເມືອງມົນ ລະຫວ່າງເມືອງມົນ ແລະ ສາລະວັນ ພີ່ນ້ອງ ຕິດຕາມເປັນ ເມືອງມົນ ແລະ ສາລະວັນເນາະ ພີ່ນ້ອງເນາະ. ຢູ່ເມືອງຝັ່ງທ່າຫີນ ເມືອງມົນຢູ່ເມືອງຝັ່ງປາກເຊ. ໂອ້ ບໍ່ເຫັນ ຊັດຂະໜາດ. ມາ ເຈົ້າ ເອົາທັງສອງລຳ ເບິ່ງ. ບໍ່ວ່າຊິເປັນທາງຈາກສາລະວັນ ສາລະວັນເມືອງຝັ່ງທ່າຫີນ ເມືອງມົນຢູ່ເມືອງຝັ່ງປາກເຊ. ແຕ່ວ່າເຮືອເມືອງມົນນີ້ ເຮືອເມືອງມົນນີ້ນຳໜ້າແລ້ວ ເຮືອເມືອງມົນນຳໜ້າແລ້ວ. ເອົາ ເອົາ ຮອດຈຸດປ່ຽນແລ້ວ ເອົາ ດຶກ ດຶກ. ເມືອງມົນຈະດີ ສາລະວັນນຳໜ້າ. ໂອ້ຍ ເອົາ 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 ນີ້ນຳແລ້ວ ນຳແລ້ວ. ເອົາ ໂອ້ ໜາວແຕກ. ເອົາ ໂອ້ຍ ໄວໆ ໄວໆ ໂອ້ຍ. 33 ສີພາຍ ຖືວ່າຜົນການແຂ່ງຂັນສຳລັບຮອບນີ້ ສາລະວັນໄປຖ້າຢູ່ແລ້ວ ສາລະວັນໄປຖ້າຢູ່ແລ້ວເນາະ ສຳລັບ 33 ປະເພນີວັດທະນະທຳ. ເອົາ. ແລະນີ້ກໍແມ່ນບັນຍາກາດຄາບເຊົ້າເນາະພີ່ນ້ອງ. ຄົນກໍມາເບິ່ງຍັງບໍ່ຫຼາຍປານໃດເນາະ ຍັງບໍ່ທັນໄດ້ຫຼາຍທຽບເທົ່າກັບຕອນແລງ. ນີ້ຄືຄາບເຊົ້າ ເປັນການຊ່ວງເຮືອປະເພນີແບບ 12 ສີພາຍ. ນີ້ທາງໜ້ານີ້ແມ່ນເປັນເຂດແຖວກຳມະການນັ່ງ ຄົນກໍບໍ່ຄ່ອຍມານັ່ງຫຼາຍປານໃດເນາະພີ່ນ້ອງ. ແຕ່ວ່າຢູ່ເຂດຂອກເບື້ອງນັ້ນກໍຫຼາຍອີກໄດ໋ຫັ້ນພີ່ນ້ອງ ເບື້ອງນັ້ນເນາະ. ນັ້ນຄົນກໍຈະຫຼາຍໆ ຫາກໂຊກດີທີ່ວ່າມື້ນີ້ຫັ້ນ ອາກາດມັນເປັນຄຶ້ມໆ ມັນບໍ່ແດດເນາະ ສະນັ້ນແລ້ວກໍເລີຍບໍ່ຮ້ອນປານໃດ. ແລະເບື້ອງນັ້ນກໍເຕັມຄືກັນເນາະ ເບື້ອງນັ້ນເປັນເບື້ອງຝັ່ງທ່າຫີນ ແຕ່ວ່າຖ້າຟັງເບິ່ງຕອນແລງເນາະ ວ່າຄົນມັນຊິຫຼາຍກວ່ານີ້ຢູ່ບໍ່ເນາະ. ຕິດຕາມເບິ່ງໃນຄາບແລງນຳກັນເດີພີ່ນ້ອງເດີ. ແຕ່ວ່າຊ່ວງນີ້ໃຫ້ເບິ່ງຄາບເຊົ້ານຳກັນໄປກ່ອນເນາະ. ນີ້ກໍຄືຄາບເຊົ້າເນາະ ນີ້ 32 ສີພາຍ ເມືອງມົນຊະນະເນາະພີ່ນ້ອງ. ເມືອງມົນນີ້ເປັນນັກພາຍເຮືອທີ່ວ່າເກັ່ງຫຼາຍພີ່ນ້ອງ ໄປແຂ່ງຢູ່ໃສກໍບໍ່ເຄີຍແພ້ ຊະນະຢ່າງດຽວ ນີ້ເນາະ. ຖ້າວ່າຊະນະຈະເຂົ້າໄປຊິງຊະນະເລີດຕື່ມ ເລີຍ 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 ຖ້າວ່າເສຍກໍເປັນອັນທີສາມເລີຍເນາະ. ອັນນີ້ເຮືອສາລະວັນເນາະພີ່ນ້ອງ ສາລະວັນເສຍໃຫ້ເມືອງມົນເນາະ. ການອອກມາມື້ແລກນີ້ ຖ້າວ່າເຮືອສາລະວັນເຮົານີ້ຊະນະ ກໍມີໂອກາດ. ຖ້າວ່າມື້ແລກນີ້ ຖ້າວ່າສາ ເຮືອນຝັ່ງປາກເຊ ຍົກກະລົງຢູ່ຝັ່ງທ່າຫີນ ຕິດຕາມຜົນຂອງຊຸມຊົນກັນ ເປັນກຳລັງໃຈໃຫ້ກັບທັງເຮືອທັງສອງຝັ່ງ. ໂອ້ຍ ກິນຂາດແລ້ວນະ ຫ່າງກັນແທ້. ມັນໄກກັນໄດ໋. ຂາດລຳແລ້ວ. ໂອ້ ຄັນເຂົາດຶກຕັ້ງແຕ່ອັນນັ້ນ. ຝົນຕົກໜ້ອຍໜຶ່ງເນາະພີ່ນ້ອງເອີຍ. ເຮືອກຳລັງປ່ອຍມາເນາະ ເປັນເຮືອ 24 ສີພາຍຈາກບ້ານຫ້ວຍເລົາ ແລ້ວກະທະຫານແຂວງເນາະພີ່ນ້ອງ. ອ້າວ ລ່ອງລົງມາແລ້ວ ລ່ອງລົງມາແລ້ວ ບ້ານຫ້ວຍເລົາ ແລະ ທະຫານແຂວງເນາະ. ລຳໃດຈະເປັນຜູ້ເຂົ້າສູ່ເສັ້ນໄຊ ຕິດຕາມຜົນຂອງຊຸມຊົນກັນ. ອ້າວ ບໍ່ແລ້ວ ເຂົາຄືຫາກັນເທດກັນຈັ່ງໃດ. ເອົາ ຈາກທາງບ້ານຫ້ວຍເລົາ ທະຫານແຂວງ ເບື້ອງຝັ່ງທ່າຫີນ ຫ້ວຍເລົາ ເບື້ອງຝັ່ງປາກເຊ. ເອົາ ຄ່ອຍໄປ ຄ່ອຍຮຸດ ຄ່ອຍຍາວ ຄ່ອຍຫ້າວ ຄ່ອຍພາຍ. ປາຢູ່ໃນນ້ຳລຳເຊຄືຊິບໍ່ແຕກງ່າຍ ເຮັດຈັ່ງໃດມັນຊິແຕກໃສ່ແຫໃສ່ມອງ ໃຫ້ພີ່ນ້ອງເຮົາເຮືອທັງສອງລຳ ຄ່ອຍລົດໃຫ້ຍາວແດ່ ກ່ອນຈະພັກ ກ່ອນຈະຜ່ອນ ກ່ອນຈະນອນ ກ່ອນຈະກິນເຂົ້າ ເຮືອທັງສອງລຳ ຂໍໃຫ້ຍາວ. ເອົາ ເຈົ້າຮັກໃຜ ໃຜຮັກເຈົ້າຢູ່ນີ້ລະ ມັນຈັ່ງຊິມ່ວນ ວ່າຊັ້ນ. ຈາກທາງທະຫານແຂວງເມືອງຝັ່ງທ່າຫີນ ຫ້ວຍເລົາເມືອງຝັ່ງປາກເຊ. ໂອ້ຍເນາະ ດຶກຄັກໆໃຫ້ແດ່ ວ່າກໍໄດ້. ອັນນີ້ລາວໃຕ້ຄັອກເທວເນາະພີ່ນ້ອງ ນີ້ເພິ່ນຈະໃຫ້ຊິມເບິ່ງຄັກແນ່ນະ. ຈະມີແຕ່ລະລົດຊາດເນາະ ຊິມ ມີການຊິມຄັກແນ່. ນີ້ເນາະ. ຄືກັບຕັ່ງນັ່ງຢູ່ໃນໂຮງໜັງຫັ້ນແຫຼະ ບໍ່ມີການບັງກັນເນາະ. ຂໍໃຫ້ຍັບໆ ຂໍໃຫ້ກຳລັງເຮົາ. ຊິສັງເກດເຫັນວ່າຊ່ວງແລງພາກບ່າຍຈະມີຄົນມາເບິ່ງຊ່ວງເຮືອຫຼາຍໆ. ກະປະຊາສຳພັນເຕີມເນາະ ແຫຼມ ແມ່ເຖົ້າຊື່ແຫຼມ ແມ່ຊື່ໜູ ລູກຊື່ນາງຕິ່ງນ້ອຍເນາະ ມາຮັບແດ່. ທີ່ຈະເຂົ້າສູ່ເສັ້ນໄຊລອບນີ້ ໃຫ້ຕິດຕາມລະຫວ່າງທາງປາກເຊກັບວັງຕາຫີນ ທາງປາກເຊກັບວັງຕາຫີນເນາະ. ເອົາ ປັດຈຸບັນນີ້ຖືວ່າເຮືອທັງສອງລຳກຳລັງຄູ່ຄີສູສີກັນຢູ່ ບັນດາທ່ານຕິດຕາມເບິ່ງຕາມຊົມພ້ອມກັນ ບໍ່ວ່າຊິເປັນເບື້ອງຝັ່ງປາກເຊຈາກທະຫານແຂວງທ່າຫີນເມືອງໂຂງ ວ່າຊິເປັນຈັ່ງໃດ ທະຫານແຂວງຫຼືເມືອງໂຂງ ທະຫານແຂວງຫຼືເມືອງໂຂງ. ທະຫານນຳໜ້າມາແລ້ວ ທະຫານນຳໜ້າມາແລ້ວ ທະຫານຈະຢູ່ໃນວຽງລະດັບກອງຫຼືບໍ່ ຫຼືວ່າຈະໃຫ້ເມືອງໂຂງໄຕ່ຕື່ນຂຶ້ນມາທັນເນາະ. ເມືອງໂຂງ ເມືອງໂຂງ ເມືອງໂຂງກຳລັງມາແລ້ວ ມາຕາມ ທະຫານຈະໄປລອດບໍ່ ທະຫານຈະໃຫ້ກອງກາງເມືອງໂຂງໄດ້ຫຼືບໍ່. ທະຫານນຳໜ້າຂຶ້ນມາ ທະຫານນຳໜ້າຂຶ້ນມາ ຝັ່ງປາກເຊ ຝັ່ງປາກເຊ ເມືອງໂຂງກຳລັງຕີຕື່ນ ຕີຕື່ນຂຶ້ນມາແລ້ວ ຕີຕື່ນຂຶ້ນມາແລ້ວ ວ່າຈະໃຫ້ທະຫານທັນຫຼືບໍ່ ຈະໃຫ້ທະຫານທັນຫຼືບໍ່. ທະຫານພະຍາຍາມ ທະຫານພະຍາຍາມ ຕົບແຕ່ເຫື່ອແຮງ ແລະ ພະລັງກາຍເຂົ້າສູ່ ເພື່ອໃຫ້ເຮືອດັ່ງກ່າວເຂົ້າສູ່ເສັ້ນໄຊ ກະຄືຊິເປັນໄປໄດ້ເນາະ ເພາະວ່າທາງນັກສີພາຍເພິ່ນກະຖືວ່າຍອມຮັບຕໍ່ການແຂ່ງຂັນລອບນີ້ແລ້ວ. ແຕ່ວ່າຜົນການແຂ່ງຂັນຖືວ່າປະເພດ 33 ປະເພນີ ລະຫວ່າງທາງທະຫານແຂວງ ແລະ ເມືອງໂຂງ ຜົນປາກົດວ່າທາງໜ້າທະຫານແຂວງ ທະຫານແຂວງໄດ້ເນາະພີ່ນ້ອງເນາະ ເມືອງໂຂງເສຍ. ລະຫວ່າງລອດຄໍ ຄົນລົງກະໂລງ ລອດຄໍຢູ່ຝັ່ງປາກເຊ ລົງກະໂລງຢູ່ຝັ່ງທ່າຫີນ ຝັ່ງທ່າຫີນ ລອດກະໂລງ ລອດກະໂລງ ທີ່ວ່າລອດກະໂລງນຳໜ້າມາແລ້ວ ລອດກະໂລງນຳໜ້າມາແລ້ວ ແຕ່ວ່າລອດຄໍ ລອດຄໍ ລອດຄໍກໍພະຍາຍາມ ເອົາ ລອດຄໍກໍພະຍາຍາມເລັ່ງສີພາຍຂຶ້ນມາ ເລັ່ງສີພາຍຂຶ້ນມາ ເພື່ອຕີຕື່ນ ເພື່ອຕີຕື່ນເອົາເຮືອ ລອດກະໂລງຈະໄປໄດ້ບໍ່ ລອດກະໂລງຈະໜີຕໍ່ບໍ່ ໜີໄດ້ບໍ່ ລອດຄໍ ລອດຄໍ ລອດຄໍນຳຂຶ້ນມາ ລອດກະໂລງກໍແຮ່ງນຳໜ້າໄປເລື້ອຍໆ ອີກປະມານ 30 ວິນາທີ ອີກປະມານ 30 ວິນາທີ ລອດກະໂລງ ລອດກະໂລງຈະກ້າວສູ່ເສັ້ນໄຊເປັນລຳທີໜຶ່ງອີກບໍ່ ລອດຄໍ ລອດກະໂລງເຂົ້າສູ່ເສັ້ນໄຊໄປແລ້ວ. ດຸເດືອດຂະໜາດ ແກ້ມ ແຫຼມ ແມ່ເຖົ້າຊື່ແຫຼມ ແມ່ຊື່ໜູ ລູກຊື່ນາງຕິ່ງນ້ອຍເນາະ ມາຮັບແດ່. ທາງຄະນະກຳມະການເຮົາອະນຸຍາດໃຫ້ແກ່ເຮືອເຈົ້າພາບເນາະ ເຮືອເຈົ້າພາບຂອງແຕ່ລະລຳ. ນັກພາຍທັງສອງເມືອງ ເຊີນສະລາລາບາດນີ້. ຖືວ່າປະເພດ 24 ສີພາຍ ບັນດາທ່ານ ຈາກບ້ານໂນນກະລົງ ແລະ ບ້ານໂນນເຄາະ ວ່າທາງຝ່າຍໃດຊິເປັນຜູ້ຄູ່ຄີສູສີ ເຊິ່ງເຂົ້າມາສູ່ເສັ້ນໄຊໃນຍາມປັດຈຸບັນນີ້ເນາະ. ສຳລັບໂນນກະລົງຢູ່ເບື້ອງຝັ່ງທ່າຫີນ ໂນນເຄາະເບື້ອງຝັ່ງປາກເຊ. ກະຖືວ່າເຮືອແຂ່ງຂັນໃນວັນນີ້ເປັນເຮືອ 24 ສີພາຍຊາຍ ລອດຄໍຢູ່ຝັ່ງປາກເຊ ໂນນກະລົງຢູ່ຝັ່ງທ່າຫີນ ລະຫວ່າງລອດຄໍ ລະຫວ່າງລອດຄໍກັບໂນນກະລົງ ລອດຄໍ ໂນນກະລົງ ຂະນະນີ້ເຮືອຄົບເກົ້າ ສູສີ ສູສີ ລອດຄໍ ໂນນກະລົງ ລອດຄໍ ໂນນກະລົງ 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 ເອົາແລ້ວ ເອົາແລ້ວ ລອດຄໍ ໂນນກະລົງ ປັດຈຸບັນນີ້ໂນນກະລົງຢູ່ຝັ່ງທ່າຫີນ ກ້າວເຂົ້າມາ ກ້າວເຂົ້າສູ່ເສັ້ນໄຊແລ້ວ ຂໍສຽງຕົບມືໃຫ້ທັງສອງລຳໜຶ່ງຄົນ. ເອົາ ຖືວ່າປັດຈຸບັນນີ້ 12 ສີພາຍ ລະຫວ່າງບ້ານບຶງຂາມ ແລະ ບ້ານຊະນະສົມບູນ ເປັນຮອບ ເມືອງບຶງຂາມ ເຮືອຊະນະສົມບູນຢູ່ຝັ່ງປາກເຊ ບຶງຂາມຢູ່ເມືອງທ່າຫີນ ບຶງຂາມຢູ່ເມືອງທ່າຫີນ ກະຖືວ່າທັງສອງລຳນີ້ ໃຜໄດ້ຊະນະກະຄືເປັນ ເຈົ້າແກ່ຈາກກຳມະການ. ໂອ້ ນັດສຸດທ້າຍ ຊະນະສົມບູນຢູ່ຝັ່ງປາກເຊ ບຶງຂາມຢູ່ຝັ່ງທ່າຫີນ ໃຜຈະເປັນໃຜ ພີ່ນ້ອງ ຂໍສຽງຕົບມືຊົມເຊີຍນັກກິລາທັງສອງລຳນີ້ເຊີນ. ໄປເຈົ້າ ເຈົ້າ ເຈົ້າ ໃຜລະເປັນໃຜມື້ນີ້ ໝູ່ຈັກໃສ່ເສື້ອສີລາຍ ສີຫຼາກຫຼາຍນີ້ ໂອ້ຍ ຂໍອະໄພເດີ ຄໍແຫບ ໂອ້ຍ ຮ້ອງແຮງໂພດມື້ວານນີ້. ທຶກຢູ່ບ້ານຂີ້ນາກ. ຕອນນີ້ຝົນຕົກເນາະພີ່ນ້ອງ ມາຢູ່ທີ່ຈຸດສາລາ ແລະ ພົວພັນທີ່ທາງຄະນະຮັບຜິດຊອບຕື່ມເດີ. ຄົນກໍທະຍອຍແຕກອອກເນາະ. ເຮືອຈາກທາງທະຫານແຂວງເຮົາ 24 ສີພາຍຂຶ້ນແລ້ວບໍ່? ແລະ ບ້ານສະໝໍລຽບ 24 ສີພາຍຂຶ້ນ. ສອງກຳລັງພາຍເຂົ້າມາຮອດເຄິ່ງຂອງເສັ້ນໄຊແລ້ວ ກ້າວກຽມກັບກ້າວຈະສູ່ເຂົ້າສູ່ເສັ້ນໄຊເນາະ. ສະນັ້ນມາຕາມຕິດຕາມຊົມລະຫວ່າງເຮືອດົງກະໂລງກັບທະຫານແຂວງ ດົງກະໂລງຢູ່ຝັ່ງປາກເຊ ທະຫານຢູ່ຝັ່ງທ່າຫີນ. ຖືວ່າເປັນປະເພດ 33 ສີພາຍປະເພນີ ລະຫວ່າງທະຫານແຂວງ ແລະ ດົງກະໂລງ. ທະຫານແຂວງເບື້ອງຝັ່ງທ່າຫີນ ດົງກະໂລງເບື້ອງຝັ່ງປາກເຊ. ປັດຈຸບັນນີ້ສຳລັບລຳເຮືອກໍຖືວ່າຂາດກັນຫຼາຍພໍສົມຄວນ ມາດຕະຖານ ແຕ່ວ່າດົງກະໂລງກໍບໍ່ຍອມ. ເອົ້າ ສີພາຍເຂົາບໍ່ມີເທົ່າໃດ ເລັ່ງເຂົ້າ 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 ເຈົ້າເຂົ້າ ເຈົ້າເຂົ້າ. ແບບນີ້ກໍຕ້ອງຍອມເພິ່ນວ່າ. ສຳລັບທາງຍາດຕິພີ່ນ້ອງຂອງທ້າວສິດ ລຽບຕາມແຄມຂອງກໍຄົນຫຼາຍຫຼາຍພີ່ນ້ອງເອີຍ. ຕອນນີ້ເວລາ 3 ໂມງ ຄົນກໍທະຍອຍເມືອເດີພີ່ນ້ອງ. ຕອນນີ້ແອອັດຫຼາຍ ທັງລົດທັງຄົນ ໃຜກໍເລີ່ມທະຍອຍເມືອແລ້ວ ເພາະວ່າຄ່ຳແລ້ວ. ແຕ່ວ່າການແຂ່ງເຮືອຊ່ວງແມ່ນຍັງບໍ່ທັນໄດ້ແລ້ວເທື່ອ ເພາະວ່າມັນກິນເວລາຫຼາຍໆ. ຕອນນີ້ໄຫວມາຢູ່ທີ່ກາງຂົວເນາະພີ່ນ້ອງ ເພື່ອຊິເບິ່ງພາບບັນຍາກາດວ່າຄົນມາເຊຍຊ່ວງເຮືອ. ຕອນແລກໄຫວນັ່ງຢູ່ເບື້ອງນັ້ນເນາະເດ້ ແຕ່ວ່າຄົນມັນແອອັດຫຼາຍ ໄຫວເລີຍອອກມາ ແລ້ວຄົນແຖວນັ້ນຫຼາຍຫຼາຍເນາະ. ແຕ່ວ່າຊ່ວງໄຫວອອກມາຫັ້ນ ຄົນຫາກຳລັງອອກ ເພາະວ່າຝົນກະຕົກແດ່ ແຕ່ຕອນນີ້ຝົນເຊົາແລ້ວ. ອ້າວ ອອກແລ້ວພີ່ນ້ອງ ອອກແລ້ວ ໄປແລ້ວ 32 ສີພາຍພີ່ນ້ອງ 32 ສີພາຍ. ວ້າວ ສູ້ໆ ສູ້ໆ. ໄປຮອດກາງແລ້ວ ແບບວ່າຢາກຊ້າລົງໂລດເນາະ ຄ້າຍໆແບບອອກໂຕແຮງ ແລ້ວແບບວ່າ ແລ້ວກະມາເບິດແຮງໃນຊ່ວງເຄິ່ງທາງ. ອັນນີ້ກໍເປັນການແຂ່ງຂັນກັນດຸເດືອດເນາະ ກັນດຸເດືອດສົດຊື່ນ ເພາະວ່າເປັນການແຂ່ງຂັນນັກຊິງຊະນະເລີດຂອງເຮືອພື້ນດິນ 33 ສີພາຍ ແລ້ວກໍເຮືອຕາມທິດຕາມການແຂ່ງຂັນຕອນນີ້ເນາະ. ກໍຖືວ່າການແຂ່ງຂັນໄປຖືວ່າຮອດເຖິງການເດີນທາງມາແລ້ວ ການແຂ່ງຂັນມາແລ້ວ ມື້ນີ້ເຂົາຊົມກໍບໍ່ເຫັນເນາະ. ເຮືອບ້ານດົງກະໂລງໄດ້ເນາະພີ່ນ້ອງ. ນີ້ກະທ່ານຜູ້ຊົມເບື້ອງແຄມວັດເນາະພີ່ນ້ອງ ແລ້ວກະຈະມີທ່ານຜູ້ຊົມເຕັມໝົດ ແຄມຂອງລະຫວ່າງສອງຟາກຂອງນີ້ເນາະ. ແຕ່ມັນກະບໍ່ໄດ້ແອອັດປານໃດ ເພາະວ່າສະຖານທີ່ເຮົາພ້ອມປີນີ້ເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ຊິພາພໍ່ແມ່ພີ່ນ້ອງເບິ່ງການແຂ່ງຂັນພຽງເທົ່ານີ້. ແລ້ວກໍບໍ່ໄດ້ຢູ່ເບິ່ງຈົນຈົບເນາະ ເພາະວ່າມັນຍັງຫຼາຍອີ່ຫຼີ ເພາະວ່າຍັງຫຼາຍຄູ່ເນາະ ເພາະວ່າຄາບແລງນີ້ມີ 20 ລຳ ສະນັ້ນແຫຼະ ເຂົາແຂ່ງບໍ່ທັນໄດ້ຮອດເຄິ່ງໜຶ່ງຊ້ຳ ກໍເລີຍວ່າຈະຕ້ອງໄດ້ເມືອກ່ອນເນາະ. ສຳລັບຄລິບນີ້ຂອບໃຈຫຼາຍໆເດີທີ່ຮັບຊົມຈົນຈົບເນາະ. ວັນນີ້ຊິຂໍອະນຸຍາດກັບກ່ອນເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ຮັບຊົມຄລິບຈົນຈົບເດີ. ຂໍໃຫ້ມ່ວນໆກັບການແຂ່ງຂັນເຮືອພາຍປະເພນີເນາະ. ໂອ້ ສີແດງອອກມາແຮງອີ່ຫຼີ. ເອົ້າ ຄັກເວີຍຄູ່ນີ້. ດຸເດືອດ. ເປັນການເຊຍທີ່ດຸເດືອດຫຼາຍເນາະພີ່ນ້ອງ.